ຮ້ານເຂົາເຈົ້າຄົນມາຊື້ແບບບໍ່ຂາດສາຍເນາະ ອູເນາະ. ເຫັນມາແຕ່ລະເທື່ອກໍເຕັມຕະຫຼອດ. ຄວັນອອກງ່ອຍໆ ກໍເລີຍມາແວະຊື້ເບິ່ງ. ໄດ້ກຸ້ງ 1 ໂລ ໄດ້ໜໍ່ ໄດ້ອັນນີ້. ສະບາຍດີທຸກຄົນ ສະບາຍດີຕອນແລງເດີ. ໂອ້ ເຄື່ອງນີ້ນະ ໂອ້ ເປັນຈັ່ງໃດວະ? ຈັບຈັ່ງໃດນີ້ນະ? ຖ້າຂ້ອຍຊິຊື້ນະ ຂ້ອຍຊິຈັບເອົາ. ເຫັນຄົນມຸງເອົາແທ້ວ່າທຸກຄົນເນາະ ບໍ່ຮູ້ວ່າປີ້ງເອັນໄມ້ເທົ່າໃດ. ດຽວຊິຊື້ໄປກິນຢູ່ເຮືອນ ຊ້ຳຊາເອົາໄປໃຫ້ສູ່ພໍ່ສົດກິນນຳເລີຍ. ມີເຊເວັ່ນນຳໄດ໋ທຸກຄົນ ເບິ່ງໄໝ ເຊເວັ່ນນຳ ມິນິບິກຊີນຳ. ຖະໜົນເສັ້ນນີ້ເປັນຖະໜົນທີ່ແບບວ່າຄ່ອນຂ້າງວ່າຄົນຢູ່ຫຼາຍເນາະ ຊຸມຊົນ ແລ້ວກະມີນັກທ່ອງທ່ຽວກະມີຢູ່ກໍ ຈີນ. ເອົາ ບໍ່ຢູ່ກະຢຸດ ອັນນີ້ກະໄດ້. ເຫັນເຂົາເຈົ້າໄປມຸງຊື້ເອົາແທ້ວ່າທຸກຄົນເນາະ ຮ້ານປີ້ງເອັນ ປີ້ງຮ້ານນັ້ນ ຄົນນີ້ຫຼາຍໆ ທຸກຄົນ. ອັນນີ້ເປັນໂຊນຕະຫຼາດເຂດເດີທຸກຄົນເດີ ຕະຫຼາດເຂດເມືອງໂລກ ແລ້ວກະນັກສຶກສາມະຫາໄລກະບັກຫຼາຍໆ ທຸກຄົນ. ນັກສຶກສາມະຫາໄລກະເຕັມນີ້ ມື້ນີ້ເລີຍເສຍນັ້ນເນາະ. ກຳລັງມາວ່າລະ ໄວແມ່ ກຳລັງຊິມາຫາເຮົາຢູ່ນີ້ ມັນຫາເອີ້ນລົດໄດ້ ຖ້າກ່ອນເນາະ ຖ້າກະຖ້າເອີຍ. ເອົາອັນນີ້ໄປໄວ້ລົດກ່ອນ ກ່ອນອື່ນໝົດ. ໂດດນີ້ມາເລາະໃນເມືອງ ຕ້ອງຖືກແຫຼະ ຄົນຊື້ໄປບັກຫຼາຍ. ໄມ້ເທົ່າໃດນໍນີ້ເນາະ? ເອົາໂຕ ເຂົາເຈົ້າເອົາໂຕໄປຂວ້າງນີ້ເດີ. ຂ້ອຍເຄີຍຊື້ ຂ້ອຍຮູ້ສຶກຂ້ອຍເຄີຍຊື້ຢູ່ກໍ ຮ້ານຢູ່ນີ້ຄົນຊື້ບັກຫຼາຍ ປີ້ງກໍໄດ້. ປາໂທ້ ເປັນຕາແຊບເວີຍ. ໄມ້ເທົ່າໃດນີ້? 2000. ນົມບາດນີ້ ໂອ້ ແຕ່ມັນເຫຼືອງແລ້ວໄດ້ແລ້ວ. ເອີ ຢູ່ກ່ອນນີ້. ອ່ະ ສ່ຳນີ້ລະ ບໍ່ຮູ້ເທົ່າໃດ ຈັບເອົາເລີຍ. 8 ເດືອນ 8 ເດືອນ. ຫອຍເມຍກໍຈະເບິດລະ. ໄດ້ລູກສາວ ໄດ້ລູກຈັກຄົນລະ? ໂອ້ ຖືພາ. ໂອ້ ຮ້ານເຂົາເຈົ້າຄົນມາຊື້ແບບບໍ່ຂາດສາຍເນາະ ອູເນາະ. ເຫັນມາແຕ່ລະເທື່ອກໍເຕັມຕະຫຼອດ. ຄວັນອອກງ່ອຍໆ ກໍເລີຍມາແວະຊື້ເບິ່ງ ເປັນຕາແຊບກໍບໍ່ໃສ່ສີອາຫານອີກ. ອອໂຕ້ເຮັດຫຍັງ? ສະໃຈຕິ ອອໂຕ້ ສະໃຈໄດ້ເລາະລະຕິ. ເອົາບໍ່? ນັ່ງກິນຢູ່ນີ້ເລີຍບໍ່ ຫຼືຈັ່ງໃດ? ເອົາມາກິນນຳພໍ່ບໍ່? ແລ້ວຊື້ຂອງກິນໄປແຕ່ງຢູ່ເຮືອນ. ໂອ້ ກະ ເອີ ເຂົາເຈົ້າຊິແຕ່ງກໍແລ້ວແຕ່ເຈົ້າ. ຂ້ອຍຊິຊວນຕຸກເຮັດແກງໜໍ່ແນວທີ່ມັນມັກກິນ. ຍົກໂປ້ດານໂລ. ໂອ້ ຢູ່ໃນນີ້ກໍມີອີກວ່າ ຫຼາຍໂພດເນາະ ເປັນດາດເປັນຫຍັງເນາະ. ໂອ້ ໂຕ ເຈັບຫູເລີຍ. ເຮົາໄປແວະ ເຮົາ ເຊເວັ່ນຈະມີຫຍັງຢາກໄດ້ບໍ່? ມີເຊເວັ່ນອີກກໍທຸກຄົນ ນີ້ ເຊເວັ່ນອີເລເວັ່ນ ຢູ່ປະເທດລາວເນາະ ໃກ້ກັບມະຫາໄລ. ດຽວນີ້ນີ້ມີຫຼາຍສາຂາລະ. ພໍ່ເຖົ້ານີ້ຢາກນອນແລ້ວບາດນີ້ ກິນເຂົ້າແລ້ວໄດ໋ທຸກຄົນ ເອົາເຂົ້າມາກິນນຳ. ອີ່ມຢູ່ບໍ່? ບໍ່ອີ່ມກໍຕົ້ມໃໝ່ກິນໃໝ່ອີກ. ດຽວໄປກິນຢູ່ເຮືອນຕໍ່ເນາະ. ກິນບໍ່ລະ? ຮະ? ອັນນີ້ນະ ເຈົ້າຄືບໍ່ເລືອກປີ້ງ? ຂ້ອຍ ຮະ? ເອີ ວ່າຂ້ອຍຈົນສັ່ງໃຫ້ເຂົາເຈົ້າ ຂ້ອຍເອົາໃຫ້ເຂົາເຈົ້າປີ້ງລະ. ແມ່ນຫວາ? ຊ້ຳຊາຖ້າຕຸກນຳເລີຍ ແຕ່ວ່າ ໂອ້ ຕະຫຼາດກໍຢູ່ໄກເນາະ ຄັນຈອດລົດຢູ່ນີ້ກໍໄກໂພດ. ຫຼືວ່າອັນນ່າ ເຈົ້າກັບຕຸກຍ່າງໄປລຸ່ມພຸ້ນ ໄປຊື້ເຄື່ອງຢູ່ຕະຫຼາດລະ. ເອີ ເຈົ້າແລ້ວແລ້ວໂທຫາຂ້ອຍ ແລ້ວຂ້ອຍກໍຂີ່ລົດໄປເອົາ. ເອີ ດີກວ່າ ເພາະວ່າ ໂອ້ຍ ບ່ອນຈອດລົດ. ເອີ ເຂົ້າໃຈ. ດີໃຈສະໃຈທີ່ອອໂຕ້ໄດ້ມາຫຼິ້ນ. ເອົາໂທລະສັບຂອງຂ້ອຍໄປຖ່າຍພ້ອມ ເອົາຂອງເຈົ້າໄປຖ່າຍ ແລ້ວແອດດອບໃຫ້ຂ້ອຍ. ຂ້ອຍລະຊິຢູ່ລົດຖ້າກັບອອໂຕ້. ຊິເອົາຫຍັງລະກໍຈຶ່ງວ່າກັນເນາະ. ມື້ນີ້ຢູ່ນີ້ນີ້ ຮູ້ສຶກວ່າຂາຍຂອງຢູ່ຂອງກິນນີ້ໄດ້ຂາຍດີເນາະ. ມັນເປັນເຂດມະຫາໄລ ເຂດມະຫາໄລ ຄົນໄປຄົນມາກັນຫຼາຍ. ເຈົ້າວ່າຄົນນີ້ໜ້ອຍບໍ່? ຂ້ອຍວ່າໜ້ອຍ. ເຂົ້າສານອາຫານແຫ້ງ. ຮະ? ຂ້ອຍວ່າຄົນຍັງໜ້ອຍຢູ່. ນີ້ຍັງໜ້ອຍ ແຕ່ກ່ອນແຮງຕິດ ຍັງໜ້ອຍ. ເອີ ແຕ່ກ່ອນຫຼາຍກວ່ານີ້ ຂ້ອຍຮູ້ສຶກວ່າ ຄົນຍັງໜ້ອຍ ຄົນຍັງໜ້ອຍ. ຂ້ອຍຍັງຄິດຫານະ ໜ້ອຍເບົາລາວພຸ້ນນະ. ຢູ່ຍ່າງແຖວນີ້ແຫຼະ ຍ່າງມາລອດເຮືອນຢູ່ ກິນແລ້ວກໍຍ່າງເຂົ້າໄປຫໍ. ຂ້ອຍກໍວ່າມັນກໍຄົນຫຼາຍປົກກະຕິ ຂ້ອຍວ່າ. ກຳມົວ ບໍ່ໄດ້ຍິນເດ້. ກຳມົວ ຕາຫຼໍ ຜູ້ໃດ? ຜູ້ນີ້ຫວາ? ສະບາຍດີ. ບັງເອີນເນາະ ຈັບພໍດີເສົາໃໝ່ແລ້ວ ຂີດອອກ. ດຽວຖ້າຕຸກມາເນາະ ຖ້າຕຸກມາແລ້ວຂ້ອຍກໍຊິລົດຖ່າຍ. ພໍແລ້ວ ຄົນຊື້ຫຼາຍ. ແຊບບໍ່? ນຸ້ມບໍ່? ກຶບໆ ນຸ້ມແຮງ ນຸ້ມປານນັ້ນ. ກຶບໆ ເປັນເອັນເດ້. ແລ້ວເຮົາຄ່ອຍເປັນຕາຊື້ກໍ ແຊບບໍ່? ບໍ່ຕ້ອງໃສ່ອັນນັ້ນອີກ ບໍ່ຕ້ອງໃສ່ອັນ ບໍ່ໄດ້ໃສ່ສີອາຫານເລີຍ. ໂອ້ ຕາຍ ຕາຍ ຕາຍ. ທຸກຄົນ ຕຸກຕາຫັ້ນມາຫາໂຕ້ຍ ມາຫາອູ່ກັບໂຕ້ຍ ແຕ່ວ່າໂຕ້ຍຫັ້ນເອົາລູກຢູ່ລົດຖ້າ ແລ້ວອູ່ຫັ້ນຊິໄປຫາຕຸກຢູ່ທາງໜ້າຫັ້ນເນາະ. ອູ່ກໍເລີຍຖ່າຍຄລິບໃຫ້ໂຕ້ຍ ເພາະວ່າໃຫ້ໂຕ້ຍເອົາລູກຢູ່ຫັ້ນຖ້າ ເພາະວ່າມາທາງນີ້ມັນຈະບໍ່ມີບ່ອນຈອດລົດ ຈອດລົດຍາກ ກໍເລີຍວ່າຊິມາຫາຕຸກເອົາ. ດຽວເດີ ໂອ້ ເຫັນລະ ເຫັນລະ ເຫັນລະ. ອິວ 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 ໄປ ແມັບ ໄມ່ເຫັນເລີຍຕິ ໄປ. ອັນ ເອື້ອຍວ່າ ໄອ້ໂຕ້ຍຫັ້ນຊິມີໄປຕີດອກ 8 ໂມງ ແລ້ວເອື້ອຍຊິຊວນໂຕເຂົ້າໄປໃນຕະຫຼາດ ໄປຊອກຊື້ ດຽວລະເຮົາໄປເຮັດກິນຢູ່ເຮືອນໄອ້ໂຕ້ຍລະ. ໄອ້ໂຕ້ຍແລ້ວ ຖ້າໄອ້ໂຕ້ຍລະ ເຮົາໄປສົ່ງໂຕ ປະມານ ໄອ້ໂຕ້ຍໜ້າຈະມາປະມານ 9 ໂມງ 10 ໂມງນີ້ແຫຼະ. ໂອເຄ ໂອ້ ເຂົາໄປຕີເດິກເດ້. ໂອ້ ເປັນຫຍັງ ເອົາສາຍສາກມາແລ້ວ. ກິນກັນເດີ. ໂອ້ຍ ລະຈັກ ລະກິນຫຍັງກໍໄດ້. ເອົາແມບ ຂ້າມ ຂ້າມ. ເອື້ອຍຖ່າຍຄລິບໃຫ້ໄອ້ໂຕ້ຍນີ້ ໄອ້ໂຕ້ຍເອົາອໍໂຕ້ ເພາະວ່າມາພີ້ມັນບໍ່ມີບ່ອນຈອດລົດ. ສະບາຍດີເດີ. ຕັດຜົມຫວາ? ແມ່ນ. ຄືຟ້າວຕັດແທ້. ຢ່າເລີຍເນາະ ທີມມິສທີນ ມິສທີນ. ກິນຫຍັງກໍພໍ ຊື້ອັນໃດໄປເຮັດກິນ. ຈະກິນຫຍັງກໍ? ກິນແກງໜໍ່ບໍ່? ແກງໜໍ່ຫວາ? ຢາກຢູ່ຫວາ? ເຮົາມາຊື້ເຄື່ອງ. 33. 33 ໂອເຄ. ເວລາກໍສະແກນຈ່າຍໄດ້ເດີ. ສະແກນຈ່າຍ. ເທົ່າໃດກໍ? 33. 33 ໃສ່ຜິດຕະຫຼອດເນາະ ຈ່າຍເງິນ. ຈ່າຍຜິດ ຈ່າຍຫຼາຍ ຈ່າຍໜ້ອຍ. ຈ່າຍບໍ່ພໍ ຈ່າຍບໍ່ພໍໃຄແທ້. ພໍລະ. ໄດ້ກຸ້ງ 1 ໂລ ໄດ້ໜໍ່ ໄດ້ອັນນີ້ ໄດ້ສອງ ໄດ້ບັກເຜັດ ເອົາໄປເຮັດ ເອົາກຸ້ງໄປປີ້ງ ແລ້ວກະຍຳ ແລ້ວກະແກງໜໍ່ກິນ ແລ້ວກະແກງໜໍ່ໄມ້. ໄປ. ຄືດຽວ ຂໍຄັດໜ້ອຍໜຶ່ງເດີ. ອັນ ເຈົ້າຊິຖືກຫວຍ ຫຼືເຈົ້າຊິລວຍ ມັນແຕ່ໃສ່ແກງໜໍ່ໄມ້ຕ້ອງມີ. ທຸກເທື່ອ ທຸກຮອບ ເມນູເຈີກັນຕ້ອງມີແກງໜໍ່ໄມ້. ໄປ. ມື້ອື່ນໄປໃສ? ບໍ່ມີຮຽນ ມີຮຽນຕອນແລງ. ຈັກໂມງ? 6 ໂມງຫາ 2 ທຸ່ມ. ໂອ້ ຮຽນແບບໃດ? ຮຽນອອນລາຍ? ບໍ່ໄດ້ຮຽນກັບຄູອາເມລິກັນ. ໂທຫາໄອ້ໂຕ້ຍດູ ໄອ້ໂຕ້ຍມາຮັບເຮົາຢູ່ພີ້. ໄອ້ໂຕ້ຍຫວາ? ເຈົ້າຫັ້ນແຫຼະໂທ. ໂທລະສັບໂຕເດຊັ້ນນະ. ໂທລະສັບເຮົາຢູ່ຖົງກະເປົາ. ຢາກຖ່າຍຄລິບຕອນໄອ້ໂຕ້ຍມາຫັ້ນນະ. ຂ້າມທາງກ່ອນ ໄປຢູ່ຟາກຂວາຖ້າ. ຟ້າວ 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 ຟ້າວ. ເຂົາກະຖ້າເຮົາ ເຮົາກະຖ້າເຂົາ. ຕອນແມ່ໂຕມາວຽງ ເອື້ອຍໄດ້ຈັບແຂນແມ່ໂຕຂ້າມທາງ. ແມ່ນບໍ່? ຢ້ານແມ່ນບໍ່? Thank you, thank you, thank you. ໄປ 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 ໂທເລີຍ. ໄອ້ໂຕ້ຍກັນເດີ. ຊື່ເຟສໄອ້ໂຕ້ຍແມ່ນຄຸນປະກັນ. ຖ້າໂຕ້ຍມາກ່ອນທຸກຄົນ. ອັນນີ້ກະ ຖ້າແມ່ໄປຕະຫຼາດກັບໄອ້ຕຸກ. ພໍ່ໂຕກໍຈັບພວງມາໄລຢູ່ນີ້ແຫຼະດຽວນີ້. ພຸ້ນນະ ເສີມໄຟເຂົ້າໄປອີກ ເສີມໄຟເຂົ້າໄປອີກ ມານີ້ ເອົາ ມາໂຕ ຂັບລົດ ຂັບລົດໄປ. ມັກຂະໜາດມາຢືນນີ້ ຈັບພວງມາໄລລົດນີ້ ມັກ ມັກ. ເລັ່ງລົດຫວາ ເລັ່ງລົດດູ. ເອົາຕົວນີ້ໂລໜຶ່ງ. ກໍຊິມີ ພໍນີ້ ໂລໜຶ່ງໄດ້ຫຼາຍຢູ່ບໍ່? ອໍ ໄດ້ຫຼາຍຢູ່ ເພາະວ່າມີພໍ່ໂຕ້ຍ ມີແມ່ສຸກ ແລ້ວກໍເອື້ອຍກັບໂຕ. ເອື້ອຍຮູ້ລະ ເຮົາຊິເຮັດຫຍັງກິນ? ແຊລມອນບໍ່ມີຫວາເອື້ອຍ? ແຊລມອນໝົດເນາະ. ມີສະນາລີຢູ່ເຮືອນ ເຮົາໄປເຮັດຍຳກຸ້ງກິນ. ໄປ 20 ພັນ 20 ພັນ ໄປ ເອົານີ້ຫວາ? ໄປກັນເດີ. ຖ້າດົນບໍ່? ຖ້າອີ່ແມ່ດົນບໍ່? ອີ່ແມ່ມາຊື້ເຄື່ອງມາກະຕຸກ. ຟ້າວ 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 ບໍ່ດຽວອີ່ແມ່ຂາກ້ອງ. ດຽວເດີ ຖ້າສະຕຸກຂຶ້ນກ່ອນ. ອ້າວ ມາໄຂປະຕູຂ້ອຍຊະບໍ່ນີ້? ບໍ່ ມັນໄຂບໍ່ທັນໄດ້. ຕັນເຄື່ອງອອກ. ເອົາແມ່. ໄປ ໄປ. ທຸກຄົນ ຕຸກຕາຫັ້ນມາຫາໂຕ້ຍ ມາຫາອູ່ກັບໂຕ້ຍ ແຕ່ວ່າໂຕ້ຍເອົາລູກຢູ່ລົດຖ້າ ແລ້ວອູ່ມັນຊິໄປຫາຕຸກຢູ່ທາງໜ້າຫັ້ນເນາະ. ອູ່ກໍເລີຍຖ່າຍຄລິບໃຫ້ໂຕ້ຍ ເພາະວ່າໃຫ້ໂຕ້ຍເອົາລູກຢູ່ຫັ້ນຖ້າ ເພາະວ່າມາທາງນີ້ມັນຈະບໍ່ມີບ່ອນຈອດລົດ ຈອດລົດຍາກ ກໍເລີຍວ່າຊິມາຫາຕຸກເອົາ. ດຽວເດີ ໂອ້ ເຫັນລະ ເຫັນລະ ເຫັນລະ. ອິວ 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 ໄປ ແມັບ ໄມ່ເຫັນເລີຍຕິ ໄປ. ອັນ ເອື້ອຍວ່າ ໄອ້ໂຕ້ຍຫັ້ນຊິມີໄປຕີດອກ 8 ໂມງ ແລ້ວເອື້ອຍຊິຊວນໂຕເຂົ້າໄປໃນຕະຫຼາດ ໄປຊອກຊື້ ດຽວລະເຮົາໄປເຮັດກິນຢູ່ເຮືອນໄອ້ໂຕ້ຍລະ. ໄອ້ໂຕ້ຍແລ້ວ ຖ້າໄອ້ໂຕ້ຍລະ ເຮົາໄປສົ່ງໂຕ ປະມານ ໄອ້ໂຕ້ຍໜ້າຈະມາປະມານ 9 ໂມງ 10 ໂມງນີ້ແຫຼະ. ໂອເຄ ໂອ້ ເຂົາໄປຕີເດິກເດ້. ໂອ້ ເປັນຫຍັງ ເອົາສາຍສາກມາແລ້ວ. ຕຽມພ້ອມຮຽບຮ້ອຍ. ກິນກັນເດີ. ໂອ້ ລະຈະ ລະກິນຫຍັງກໍໄດ້. ເອົາແມ່ ຂ້າມ ຂ້າມ. ເອື້ອຍຖ່າຍຄລິບໃຫ້ໄອ້ໂຕ້ຍນີ້ ໄອ້ໂຕ້ຍເອົາອອໂຕ້ ເພາະວ່າມາພີ້ມັນບໍ່ມີບ່ອນຈອດລົດ. ສະບາຍດີເດີ. ຕັດຜົມຫວາ? ແມ່ນ. ຄືຟ້າວຕັດແທ້. ຢ່າເລີຍເນາະ ທີ່ມິສທີນ ມິສທີນ. ກິນຫຍັງກໍພໍ ຊື້ອັນໃດໄປເຮັດກິນ. ຈະກິນຫຍັງກໍ? ກິນແກງໜໍ່ບໍ່? ແກງໜໍ່ຫວາ? ຢາກຢູ່ຫວາ? ແລ້ວກໍໝາກຫຸ່ງ ໝາກເລັ່ນ. ເອົາຕົວນີ້ໂລໜຶ່ງ. ກໍຊິມີ ພໍນີ້ ໂລໜຶ່ງໄດ້ຫຼາຍຢູ່ບໍ່? ອໍ ໄດ້ຫຼາຍຢູ່ ເພາະວ່າມີພໍ່ໂຕ້ຍ ມີແມ່ສຸກ ແລ້ວກໍເອື້ອຍກັບໂຕ. ເອື້ອຍຮູ້ລະ ເຮົາຊິເຮັດຫຍັງກິນ? ແຊລມອນບໍ່ມີຫວາເອື້ອຍ? ແຊລມອນໝົດເນາະ. ມີສະນາລີຢູ່ເຮືອນ ເຮົາໄປເຮັດຍຳກຸ້ງກິນ. ເອີ ໄປ 20,000 20,000 ໄປ ເອົານີ້ຫວາ ເຮົາມາຊື້ເຄື່ອງ 33 33 ໂອເຄ ເວລາເຮົາສະແກນຈ່າຍໄດ້ເດີ ສະແກນຈ່າຍ ເທົ່າໃດເກາະ 33 33 ໃຊ້ຜິດຕະຫຼອດເນາະ ຈ່າຍເງິນ ຈ່າຍຜິດ ຈ່າຍຫຼາຍ ຈ່າຍໜ້ອຍ ຈ່າຍບໍ່ພໍ ຈ່າຍບໍ່ພໍ ໄຄແທ້ ໄປລະ ເອີ ໂອ້ ຖ້າດົນບໍ່ ຖ້າອີ່ແມ່ດົນບໍ່ ອີ່ແມ່ມາຊື້ເຄື່ອງມາສະຕຸກ ຟ້າວ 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 ບໍ່ດຽວອີ່ແມ່ຂາກ້ອງ ດຽວເດີ ຖ້າສະຕຸກຂຶ້ນກ່ອນ ອ້າວ ມາໄຂປະຕູຂ້ອຍຊະບໍ່ນີ້ ບໍ່ ມັນໄຂບໍ່ທັນໄດ້ ດັນເຄື່ອງອອກ ເອົາແມ່ ໄປ ໄປ ໄດ້ກຸ້ງ 1 ໂລ ໄດ້ໜໍ່ ໄດ້ອັນນີ້ ໄປສອງ ໄດ້ບັກເຜັດ ເອົາໄປເຮັດ ເອົາກຸ້ງໄປປີ້ງ ແລ້ວກະຍຳ ແລ້ວກະແກງໜໍ່ກິນ ເອີ ແລ້ວກະແກງໜໍ່ໄມ້ ເອີ ໄປ ຄືດຽວ ຂໍຄັດໜ້ອຍໜຶ່ງເດີ ເຈົ້າຊິຖືກຫວຍ ຫຼືເຈົ້າຊິລວຍ ມັນກະໃສ່ ແກງໜໍ່ໄມ້ຕ້ອງມີ ເອີ ທຸກເທື່ອ ທຸກຮອບ ເມນູເຈີກັນຕ້ອງມີແກງໜໍ່ໄມ້ ໄປ ມື້ອື່ນໄປໃສ? ບໍ່ມີຮຽນ ມີຮຽນຕອນແລງ ຈັກໂມງ? 6 ໂມງຫາ 2 ທຸ່ມ ໂອ້ ຮຽນແບບໃດ? ຮຽນອອນລາຍ? ບໍ່ໄດ້ຮຽນກັບຄູອາເມລິກັນ ເອີ ໂທຫາອ້າຍໂຕ້ຍດູ ອ້າຍໂຕ້ຍມາຮັບເຮົາຢູ່ພີ້ ອ້າຍໂຕ້ຍຫວາ? ເຈົ້າບໍ່ໄດ້ໂທ ໂທລະສັບໂຕເດຊັ້ນນະ ໂທລະສັບເຮົາຢູ່ຖົງກະເປົາ ເອີ ເອີ ຢາກຖ່າຍຄລິບຕອນອ້າຍໂຕ້ຍມາຫັ້ນນະ ຂ້າມທາງກ່ອນ ໄປຢູ່ຟາກຂວາທ່າ ຟ້າວ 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 ເຂົາກະຖ້າເຮົາ ເຮົາກະຖ້າເຂົາ ເອີ ຕອນແມ່ໂຕມາວຽງ ເອື້ອຍໄດ້ຈັບແຂນແມ່ໂຕຂ້າມທາງ ແມ່ນບໍ່? ຢ້ານແມ່ນບໍ່? Thank you, thank you, thank you. ໄປ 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 ໂທເລີຍ ໄດ້ ໂຕ້ຍກັນເດີ ເອີ ຊື່ເຟສອ້າຍໂຕ້ຍແມ່ນຄຸນປະກັນ ດີໆ ຖ້າໂຕ້ຍມາກ່ອນທຸກຄົນ ມາລະບໍ່ກິນກະບໍ່ໄດ້ ເອົາ ໃຫ້ຕຸກກິນຊະ ພໍດີຕຸກກຳລັງວ່າກຽມຊິກັບ ລືມເລີຍເນາະ ຄິດວ່ານະຕຸກຍັງຢູ່ຫ້ອງເກົ່າຢູ່ ຍ້າຍຕອນໃດ ໄດ້ຍິນອູ້ເວົ້າຢູ່ມື້ນັ້ນວ່ານະຕຸກຍ້າຍໄປນັ້ນລະ ຍ້າຍໄປພັກໝ່ອງໃໝ່ ລອງຊີມເບິ່ງ ເຮົາກໍບໍ່ຮູ້ຕະຫຼາດເຂດຢູ່ໝ່ອງນີ້ ເຮົາກໍບໍ່ຮູ້ເລີຍ ເຮົາຢູ່ໄກໆກັນ ຕາຍ ມາຕະຫຼອດລະ ໄປແວະຕະຫຼາດໃດຊັ້ນແຕ່ເທື່ອ ຕະຫຼາດຕັງໄຊ ຕະຫຼາດບ່ອນປ່າໄມ້ພຸ້ນຫວາ? ບໍ່ ເອົ້າ ບໍ່ໄດ້ເຂົ້າຕະຫຼາດເລີຍ? ບໍ່ ກິນຫຍັງຊັ້ນ? ຊື້ຂອງກິນນະ ເຂົາເຈົ້າເຮັດແລ້ວຫັ້ນ ຊື້ຢູ່ໃສ? ນະ ມັນເປັນແຖວເຂດມະຫາໄລ ອັນສະຖາບັນທະນາຄານເດ້ ອໍ ເບິ່ງອັນນີ້ມັນອັນນະ ນີ້ມັນເຫ່ຍ ແມ່ນ ຜັກກັບ ລອງຊີມກິນຫຼິ້ນໆກ່ອນເນາະ ຊີມເບິ່ງດູ ຊີມເບິ່ງດູເນາະ ຕົວເຮັດໃຫ້ຢູ່ ເຈົ້າ ບໍ່ໃຫ້ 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 ນົມ ແຕ່ວ່າຊີມກີ້ຮູ້ສຶກຄັກກໍ ອັນນີ້ເປັນຫຍັງຫວາ? ໄສ້ ເອີ ໃສ່ໄດ້ຢູ່ອະ ນ້ຳກິນນີ້ເນາະ ໄປແລ້ວ ຍຸງໄປກັດລູກຂ້ອຍຮຽບຮ້ອຍ ໄປເຫັນຄົນນັ້ນກິນ ດຽວແວະຊື້ຫຼາຍກໍ ຍຸງກັດ ຍຸງກັດລູກ ໂທມາຫາແມ່ຢູ່ພີ້ໄປ ໂອ້ນະ ເຂົາເຈົ້າຕ້ອງກິນກັບຜັກພ້ອມ ອ່ະ ດຽວອັນ ເອົາໄວ້ນີ້ ດຽວໃຫ້ເຂົາເຈົ້າກິນກັບແກງໜໍ່ກໍໄດ້. ໂອເຄເລີຍ ດີກວ່າໄມ້ຕິດປາກເນາະ ເຈົ້າຮູ້ສຶກແຊບຢູ່ບໍ່? ເຊັ່ນວ່າເຂົາເຈົ້າມັກກິນຫຍັງ ໄປ ດຽວໄວ້ໃຫ້ເຂົາເຈົ້າກິນກັບແກງໜໍ່ ດຽວກຽມໄປຕີດອກໜ້ອຍໜຶ່ງ. ໂທ້ ມີແຕ່ຕົວທັອບ ຕົວທັອບທີມ ບໍ່ໄດ້ຕີດອກດົນໆແລ້ວທຸກຄົນ ມາຕີ ນີ້ໆ ດົນແຮງລະ ຕີສີ່ເທື່ອ ເບິ່ງຫຸ່ນ ເບິ່ງຫຸ່ນ ໂອ້ ຄັກເນາະ ພິລຶກແທ້ວ່າ ເສື້ອໄປຊື້ຮ້ານເດີນ ຊື້ແຕ່ກີ້ ຊື້ຕີບ້ານແຕ່ກີ້ ເອີ ຕີແລ້ວລະໄປເຮືອນເນາະ ເພາະວ່າ ເອົາ ມື້ນີ້ບໍ່ໄດ້ໄປ ເອົາ ກໍໄປເຮືອນໄປປອກແຊ ປອກແຊໜ້ອຍໜຶ່ງເອີຍ ມື້ອື່ນກ່ອນ ປອກແຊຈັກສາມສີ່ອັນ ແລ້ວກໍຈຶ່ງກັບເອີຍ ມື້ອື່ນນັດກັນ ໂອ້ຍ ຖ່າຍ ເພາະວ່າດຽວນີ້ນີ້ນະ ພະຍາຍາມລົດຫຸ່ນແມ່ນນະ ບໍ່ກິນນັ້ນ ບໍ່ກິນແປ້ງ ບໍ່ກິນເຝີ ກິນແປັບຊີ. ມັນກໍເປັນຕາໄດ້ຢູ່ ເຮັດອັນນັ້ນ. ແຕ່ວ່າຖ້າມັນຝືນບໍ່ໄດ້ເນາະ ຖ້າບົດຢາກ ຄືຢາກໄປກິນເຝີ ກໍໄປກິນ ແຕ່ວ່າຖ້າຢູ່ຫຼາຍໆ ເລືອກກິນກໍບໍ່ກິນ. ແລ້ວກໍພະຍາຍາມກິນອາຫານຄລີນ. ບໍ່ ຄັນຄຸມອາຫານໄດ້ເດີ ກໍລົງ 100 ເປີເຊັນ. ສຳຄັນທີ່ສຸດກໍຄືນອນ ຖ້ານອນບໍ່ໄດ້ກໍຄືເກົ່າ. ດຽວນີ້ນ້ຳໜັກເລີ່ມລົງແລ້ວ 4 ໂລ. ອ່ະ ທຸກຄົນ ຕີດອກກ່ອນ. ໂອ້ຍ ຕີດົນລະ ນ້ຳໜັກບໍ່ລົງດອກ ແຕ່ວ່າຢາກຕີຊື່ໆ. ຄັນວ່າເຮັດວຽກລະມັນລົງນະອ້າຍ ເຮັດວຽກຢູ່ລ້ອງຊານເປັນຕາລົງແຕ່ເຫິງ ເປັນນຳເຮົາກິນ. ເຮັດແຕ່ລະມື້ນີ້ຕື່ນແຕ່ ແລ້ວກໍກິນ ໂດຍສະເພາະກໍຄື ຕື່ນແຕ່ ໂລດນ້ຳຕານເຂົ້າຫຼາຍໂພດກໍບໍ່ລົງ. ເຮັດວຽກຢູ່ລ້ອງຊານນີ້ຕື່ນແຕ່ 7 ໂມງ ຈຳແລງນີ້ບໍ່ໄດ້ພັກເລີຍນະ ມີແຕ່ກິນເຂົ້າແລ້ວກໍລົງ ກິນເຂົ້າແລ້ວກໍລົງ. ເປັບຊີ ນ້ຳຫວານ ເປັບຊີບໍ່ກິນ ກິນສະຕິງ. ສະຕິງຫັ້ນແຫຼະ ສະຕິງກໍເປັນປະເພດໜຶ່ງ ນ້ຳຕານຫຼາຍ. ແຕ່ວ່າບໍ່ກິນມັນຄືວ່າເມື່ອຍ ເມື່ອຍ ເພາະວ່າເຮັດວຽກແລ້ວມັນບໍ່ຊິເຊົາເດ້. ເມື່ອຍແທ້. ບໍ່ ກິນນີ້ບໍ່ໄດ້ກິນຫຼາຍ ບໍ່ໄດ້ເລີຍ ຈິບໜ້ອຍດຽວໜຶ່ງ ຈິບພໍໄດ້ຈິບໄປຊື່. ແຕ່ວ່າຍັງກິນເຂົ້າຫຼາຍເດ້ ເວລາເຮົາກິນເຂົ້າຍັງກິນຫຼາຍຄືເກົ່າເດ້. ແມ່ນ ກິນເຂົ້ານີ້ຫຼາຍປົກກະຕິ. ອັນນີ້ນີ້ເລີ່ມຫຼຸດນ້ຳໜັກມາຕີດອກມື້ດຽວແລ້ວ ເພາະວ່າ ກິນເຂົ້າແລງ ເພາະວ່າເຄີຍຫັ້ນນະ ເຄີຍບໍ່ກິນລະ ເຮັດວຽກກໍຊິຕົກຫຼັງຄາ ວິນຫົວ. ເຮັດ ທຳມາຕີດອກແລ້ວແມ່ນບໍ່ກິນເຂົ້າແລງ ແຕ່ວ່າກິນໂປຣຕີນສອງບ່ວງ. ໂທ້ ເປັນຕາຈ່ອຍເນາະ. ເອົາຕີດອກກັນທຸກຄົນ ນີ້ໂຕທັອບ. ເບິ່ງ ເຮົາວ່າຕີ ຕີຫ້າຕາຊ້ອນ ມື້ນີ້ຄົນບໍ່ຫຼາຍເນາະ ຄໍຈົນແຫບ. ເບິ່ງສະພາບ ຕີຫ້າຕາ ເສຍຫ້າຕາ ບໍ່ໄດ້ຕີມາປີກວ່າໆລະ ປຽກເບິດໂຕ. ສູສີກັບອັນນ່າ ກໍ່ເປັນບລັອກຢູ່ລ້ອງຊານເລີຍເວີຍ. ເບິ່ງເຂົາເຈົ້າຕີ ມີແອມ ຕ້ອມ ແລ້ວກະສະຕີ ແລ້ວກະໄອຄິວ ສິດ ມືໂກ້ເນາະທຸກຄົນເນາະ. ເບິ່ງເອົາເດີ ເພິ່ນວ່ານະ ບໍ່ລົງຄລິບນະ ຢູ່ນີ້ແຫຼະທຸກຄົນເນາະ ໂຕແທ້ເນາະ. ນີ້ຄົນບໍ່ລົງຄລິບນີ້ແຫຼະ. ເລີຍສົງໄສວ່າ ໂອ້ຍ ເພິ່ນຄືບໍ່ລົງຄລິບ. ເອົ້າ ປຽກເຫື່ອ ຊຸມກັບຄືນບໍ່ໄດ້ ໄດ້ລະ. ແອມກັບຕ້ອມເນາະ ໄອສະຕີກັບໄອຄິວ ໂດຍກະຄູ່ກັບໃຜກະເສຍເບິດ. ບໍ່ໄດ້ຕີດົນ ດຽວຕາໜ້າຄັບທຸກຄົນ. ຕອນນີ້ຍັງລອງໆ ຕີຢູ່ໃກ້ໆເຮືອນນີ້ແຫຼະເນາະ ຢູ່ເຮືອນນີ້ມີເດີ່ນ. ຢ່າມາຖາມວ່າໂຕໂຢຍຕີດອກແຂ່ງບໍ່ເດີ ເພາະວ່າໂຕຕີບໍ່ເກັ່ງເນາະ ຕີພໍໄດ້ອອກກຳລັງກາຍຊື່. ຫຼາຍຄົນຕີນຳກັນ ແຕ່ວ່າເຮົາມາມື້ນີ້ມີແຕ່ຫ້າຄົນນີ້ແຫຼະ ຕີນຳກັນນີ້. ອຸ້ຍ ເທົ່າໃດລະ? 8-3 ໂທ້ 8 ແຕ້ມຄັບ 3 ແຕ້ມຄັບ. ເບິ່ງເຂົາເຈົ້າຕີໄປ ຜູ້ໃດກະຂຶ້ນອືງມາລະ ຜູ້ໃດກະຂຶ້ນອືດເບິດ ມາຕີດອກ. ເບິ່ງເຂົາເຈົ້າຫຸ່ນ ຫຸ່ນມາດຕະຖານ. ທາງນີ້ມີແຕ່ຂຶ້ນອືງ ຂຶ້ນອືດເບິດເລີຍ ຜູ້ໃດກະພໍຜູ້ນັ້ນ. ໂອ້ ແອມບໍ່ພາດເດ້ ແອມເກັ່ງເດ້ນີ້.